Hello, hello, welcome back to English class today with me, teacher ຄຳຈັນ. ສະບາຍດີນ້ອງນັກຮຽນທຸກຄົນທີ່ໜ້າຮັກ. ຕ້ອນຮັບເຂົ້າສູ່ຊົ່ວໂມງພາສາອັງກິດກັບ teacher ຄຳຈັນ. ໃນມື້ນີ້ກົງກັບວັນພຸດເນາະ, ວັນທີ 19 ເດືອນ 11 2025. ມື້ນີ້ເຮົາມາສືບຕໍ່ບົດທີ 10 ເນາະ, ໃນຫົວຂໍ້ແມ່ນ What's her name ເນາະ. ຂໍໂທດເນາະ ມີສຽງກະລິງແຊກເຂົ້າໜ້ອຍໜຶ່ງເນາະ. ເນື່ອງຈາກວ່າເນາະ ທຸກຄົນບໍ່ສະດວກມາຮຽນຢູ່ໂຮງຮຽນເນາະ, teacher ເລີຍໄດ້ລວບລວມບົດຮຽນເປັນວິດີໂອ. ສະນັ້ນ ຖ້າທຸກຄົນບໍ່ເຂົ້າໃຈ ຫຼື ອ່ານບໍ່ທັນໄດ້, ທຸກຄົນສາມາດຍ້ອນວິດີໂອເບິ່ງ, ອ່ານຫຼາຍໆເທື່ອເນາະ, ຝຶກຫຼາຍໆຄັ້ງເພື່ອໃຫ້ໄດ້ເນາະ. ຝຶກແບບນັກກິລາເນາະ, ຖ້ານັກກິລານີ້ເຂົາຈະຝຶກຊ້ອມໃຊ້ເວລາດົນເພື່ອໃຫ້ເກັ່ງຂຶ້ນ. ແມ່ນ ການຮຽນພາສາອັງກິດກໍຄືກັນເນາະ. ຖ້າທຸກຄົນຕັ້ງໃຈຝຶກຫຼາຍໆເທື່ອ, ຊ້ອມອ່ານຫຼາຍໆເທື່ອ, ທຸກຄົນກໍຈະຈື່ໄດ້ເນາະ, ບໍ່ໄດ້ເກີນຄວາມສາມາດຂອງເຮົາ. ມື້ນີ້ເຮົາມາສືບຕໍ່ຂໍ້ທີ 4 ເນາະ, ຫົວຂໍ້ແມ່ນ Say the sound ເນາະ. ໄປຟັງ teacher ອ່ານເລີຍເດີ້. Mukda loves sport. She plays volleyball for the school team. She always scores many points. ອັນນີ້ແມ່ນບົດຂອງມື້ນີ້ເນາະ. Teacher ຈະຈັດເປັນໝວດຄຳສັບມາໃຫ້ທຸກຄົນໄດ້ອ່ານ ແລ້ວໃຫ້ທຸກຄົນຝຶກຂຽນພ້ອມ ແລ້ວກໍຈື່ຄວາມໝາຍພາສາລາວພ້ອມເດີ້. ໜຶ່ງແມ່ນ sport, sport ແປວ່າກິລາເນາະ. ສອງແມ່ນ plays, plays ແປວ່າຫຼິ້ນ. ສາມແມ່ນ volleyball, volleyball ແປວ່າກິລາບານຕີເນາະ. ຂໍ້ສີ່ແມ່ນ school team, school team ແປວ່າທີມຂອງໂຮງຮຽນ. ຂໍ້ຫ້າແມ່ນ always, always ແປວ່າຕະຫຼອດເນາະ. ຂໍ້ຫົກແມ່ນ score, score ແປວ່າຄະແນນເນາະ, ຄະແນນ. ຂໍ້ເຈັດແມ່ນ many, many ແປວ່າຫຼາຍ. ຂໍ້ແປດແມ່ນ points, points ແຕ່ວ່າຕ້ອງມີ s ເນາະ, ຈະແປວ່າຄະແນນ, ມີຄວາມໝາຍຄືກັບຂໍ້ຫົກເນາະ, ຄະແນນ. ຖ້າບໍ່ມີ s ຈະແປວ່າຈີ້ເນາະ. ຂໍ້ເກົ້າ ຂໍ້ສຸດທ້າຍ loves ເນາະ, ຄວາມຮັກເນາະ. ອັນນີ້ແມ່ນໝວດຄຳສັບສຳລັບບົດຮຽນໃນມື້ນີ້. ສະນັ້ນ teacher ຝາກໃຫ້ທຸກຄົນໄປອ່ານ ໄປທ່ອງໃຫ້ມັນໄດ້ເນາະ. ສາມາດຍ້ອນວິດີໂອເບິ່ງຫຼາຍໆເທື່ອ ຄື teacher ເວົ້າໃນເບື້ອງຕົ້ນຫັ້ນເນາະ. ສຳລັບບົດຮຽນມື້ນີ້ມີພຽງເທົ່ານີ້. ຖ້ານ້ອງໃດບໍ່ເຂົ້າໃຈກໍສາມາດແຊັດຖາມ teacher ສ່ວນຕົວໄດ້. ແລ້ວກໍສຳລັບວຽກບ້ານເນາະ teacher ຈະສົ່ງໃຫ້ນຳຫຼັງເດີ້. ໂອເຄ ມື້ນີ້ບົດຮຽນຈົບພຽງສ່ຳນີ້. ຂໍທຸກຄົນໂຊກດີ. ບາຍບາຍ.